າຍດີ. ພວກເຮົານັກສຶກສາມາຈາກສະຖາບັນທະນາຄານ ເປັນຕົວແທນຈາກຫ້ອງ BB118 ກຸ່ມທີ 1. ໂດຍເນາະ ພວກເຮົາຈະມາເຮັດບົດລາຍງານພຣີເຊັນກ່ຽວກັບຈັນຍາບັນຂອງປະເທດອິນເດຍນັ້ນເອງ. ເນາະ ນີ້ກໍເປັນຄັ້ງແລກຂອງພວກເຮົາເນາະ ຈະເປັນຈັ່ງໃດນັ້ນກໍໄປຮັບຟັງ ຮັບຕິດຕາມກັນໄດ້ເລີຍເນາະ ໄປເບິ່ງກັນເລີຍ. ເຈົ້າເນາະ ສຳລັບປະເທດອິນເດຍເອງ ຈະມີຊື່ທາງພາສາທ້ອງຖິ່ນວ່າ ພາຕະ ແລະ ຊື່ທາງການວ່າ ສາທາລະນະລັດອິນເດຍ. ເຊິ່ງອິນເດຍເອງຕັ້ງຢູ່ໃນທະວີບອາຊີໃຕ້ ມີເນື້ອທີ່ທັງໝົດ 3,287,590 ຕາລາງກິໂລແມັດ, ເຊິ່ງເປັນປະເທດທີ່ໃຫຍ່ເປັນອັນດັບທີ 7 ຂອງໂລກ. ມີເມືອງນິວເດລີເປັນເມືອງຫຼວງ ແລະ ຜູ້ນຳສູງສຸດຂອງປະເທດກໍຈະເປັນປະທານປະເທດ ຣາມນາດ ໂກວິນ. ນອກຈາກນີ້ ປະເທດອິນເດຍຍັງມີຄຳຂວັນທີ່ສະແດງໃຫ້ເຫັນເຖິງຈັນຍາບັນຢ່າງຊັດເຈນວ່າ ຄວາມຈິງເທົ່ານັ້ນຈຶ່ງມີໄຊ. ແຕ່ກ່ອນທີ່ຈະມາເປັນປະເທດອິນເດຍໄດ້ນັ້ນ ມັນເລີ່ມມາຈາກການເປັນອາລິຍະທຳລຸ່ມແມ່ນ້ຳສິນທຸ, ເຊິ່ງອາລິຍະທຳລຸ່ມແມ່ນ້ຳສິນທຸນີ້ມີຄວາມຮຸ່ງເຮືອງມາກວ່າ 2,600 ປີ. ແຕ່ເມື່ອມາຮອດສະໄໝອາລິຍະທຳລຸ່ມແມ່ນ້ຳສິນທຸທີ່ຖືກຍຶດຄອງໂດຍຊາວມຸດສະລິມ, ມັນກໍໄດ້ເກີດມີການຕັ້ງລາຊະວົງຂຶ້ນເປັນປະເທດອິນເດຍ ແລ້ວນຳເອົາເມືອງນິວເດລີເປັນເມືອງຫຼວງ. ຕໍ່ໄປເນາະ ເຮົາກໍຈະມາເວົ້າກ່ຽວກັບບົດບາດຂອງທ່ານຜູ້ນຳທາງດ້ານຈິດວິນຍານ, ເຊິ່ງຈະມີຢູ່ສອງຢ່າງ ກໍຄືດ້ານສາສະໜາ ແລະກະດ້ານຄວາມເຊື່ອ. ເຊິ່ງດ້ານສາສະໜາແມ່ນປະເທດອິນເດຍເປັນປະເທດໜຶ່ງທີ່ເປັນບ່ອນກຳເນີດຂອງສາສະໜາເປັນຈຳນວນຫຼວງຫຼາຍ, ເຊິ່ງວ່າຊາວອິນເດຍໄດ້ມີການນັບຖືເອົາສາສະໜາຢູ່ສີ່ສາສະໜາ ກໍຄືມີສາສະໜາພຸດ, ສາສະໜາຮິນດູ, ສາສະໜາເຊນ ແລະ ສາສະໜາສິກ. ສາສະໜາພຸດເປັນສາສະໜາທີ່ເກີດຂຶ້ນໃນອິນເດຍ ສະໄໝອິນເດຍຍັງເປັນພຽງກຸ່ມອາລິຍະທຳລຸ່ມແມ່ນ້ຳສິນທຸ, ໂດຍມີພະພຸດທະເຈົ້າເປັນຜູ້ກໍ່ຕັ້ງ ຫຼື ຜູ້ນຳທາງດ້ານຈິດວິນຍານຂອງສາສະໜາພຸດ, ເຊິ່ງໃນສະໄໝພຸດທະການໄດ້ຈະເລີນຮຸ່ງເຮືອງ ເປັນທີ່ນັບຖືໃຫ້ແກ່ຊາວອິນເດຍທີ່ສຸດ. ໃນສະໄໝຂອງພະເຈົ້າອະໂຫມະຫາລາດ, ເຊິ່ງໃນສະໄໝດັ່ງກ່າວ ສາສະໜາພຸດແມ່ນມີສ່ວນຮ່ວມໃນການປູກຝັງຈິດສຳນຶກໃຫ້ແກ່ຊາວອິນເດຍ ໄດ້ຮູ້ຈັກກັບສິນລະທຳ, ຄຸນນະທຳ, ການເຜີຍແຜ່ ແລະ ການກະທຳຄວາມດີ, ບາບບຸນຄຸນໂທດ ແລະ ການກະທຳປະຕິບັດສິນຫ້າຕາມຫຼັກທຳຄຳສອນຂອງຍິງ ແລະ ຊາຍ. ແຕ່ເຖິງຢ່າງໃດກໍຕາມ, ໃນປັດຈຸບັນກໍຍັງມີຊາວອິນເດຍທີ່ຍັງນັບຖືສາສະໜາພຸດຢູ່. ດັ່ງນັ້ນ, ສາສະໜາພຸດກໍຍັງມີສ່ວນຮ່ວມໃນການສ້າງຈັນຍາບັນອັນດີງາມໃຫ້ກັບຊາວອິນເດຍແຕ່ອະດີດຈົນຮອດປັດຈຸບັນ. ຜູ້ນຳທາງດ້ານຈິດວິນຍານຂອງສາສະໜາຮິນດູກໍຄືເທບພະເຈົ້າຕ່າງໆ. ສາສະໜາຮິນດູແມ່ນໃຫ້ຄວາມເຄົາລົບທຸກຊີວິດ, ເຊື່ອວ່າທຸກຊີວິດບໍ່ຄວນທຳລາຍດ້ວຍຄວາມຮຸນແຮງ. ດ້ວຍເຫດນີ້ຈຶ່ງເຮັດໃຫ້ຊາວອິນເດຍສ່ວນຫຼາຍມີຄວາມເຄົາລົບຕໍ່ສັດ, ບາບບຸນ ແລະ ເປັນມັງສາວິລັດ, ບໍ່ກິນຊີ້ນງົວ ຫຼືວ່າສັດໃຫຍ່. ສຳລັບຄວາມເຊື່ອ, ຄວາມເຊື່ອທີ່ມີຜົນຕໍ່ການປູກຝັງດ້ານຈິດສຳນຶກ, ດ້ານປັດຊະຍາຂອງປະເທດອິນເດຍ ແມ່ນຊາວອິນເດຍແມ່ນມີຄວາມຜູກພັນກັບງູມາເປັນເວລາດົນ, ຕາມຄະຕິຄວາມເຊື່ອຖືຂອງສາສະໜາພາມຮິນດູ ທີ່ມີການນັບຖືງູ ຫຼືວ່ານາຄີ. ບົດບາດຂອງຜູ້ນຳທາງດ້ານທາງປັນຍາທີ່ມີຜົນຕໍ່ກັບການປູກຝັງຈິດສຳນຶກທາງດ້ານຈັນຍາບັນຂອງປະເທດອິນເດຍ. ເມື່ອເວົ້າເຖິງປັນຍາໃນປະເທດອິນເດຍ, ແມ່ນພວກເຂົາຈະເນັ້ນໜັກໄປໃນເລື່ອງຂອງຊົນຊັ້ນ ຫຼື ວັນນະ ທີ່ມີການຊີ້ບອກວ່າມີປັນຍາ ຫຼື ມີຄ່າໃນສັງຄົມຂອງອິນເດຍ, ແຕ່ບໍ່ອາດກ່າວໄດ້ວ່າໃຜຈະເປັນຜູ້ນຳທາງປັນຍາໃນເລື່ອງດັ່ງກ່າວນັ້ນ. ໃນອິນເດຍ ວັນນະຈະຖືເປັນເລື່ອງສຳຄັນ, ເພາະພວກເຂົາຖືວ່າການທີ່ຈະປະສົບຜົນສຳເລັດໄດ້ນັ້ນ ຈະຕ້ອງມີການປະຕິບັດຕາມກົດ, ຕາມວັນນະຂອງຕົນຢ່າງເຄັ່ງຄັດ. ເຊິ່ງວັນນະຂອງປະເທດອິນເດຍຈະຖືກແບ່ງອອກເປັນສີ່ຊົນຊັ້ນຫຼັກໆ. ການປະຕິບັດຕາມວັນນະຈະຖືກແບ່ງໄປຕາມອາລົມ ແລະ ໄວຂອງບຸກຄົນ. ວັນນະຂອງຊາວອິນເດຍຈະເຮັດໃຫ້ຊາວອິນເດຍປະຕິບັດຕາມຄວາມດີ. ໃນນີ້ເຮົາສາມາດເວົ້າໄດ້ວ່າ ປະທານປະເທດ ລາມາໂກວິນ ກໍເປັນຜູ້ນຳທາງປັນຍາຂອງອິນເດຍ, ເນື່ອງຈາກປະທານປະເທດຜູ້ນີ້ແມ່ນມາຈາກຊົນຊັ້ນຈັນທາ, ຖືວ່າເປັນຊົນຊັ້ນທີ່ຕ່ຳທີ່ສຸດຂອງອິນເດຍ. ຈຶ່ງຖືໄດ້ວ່າລາວເປັນຄົນທີ່ເຮັດໃຫ້ຊາວອິນເດຍເຫັນວ່າ ຄວາມຮູ້, ຄວາມສາມາດສຳຄັນກວ່າຊົນຊັ້ນວັນນະ. ຕໍ່ມາກໍຈະເປັນທາງດ້ານປັດຊະຍາທີ່ມີຜົນທາງດ້ານຈິດສຳນຶກ, ແມ່ນປັດຊະຍາອິນດູທີ່ລວມເອົາຄວາມຄິດທາງປັນຍາທັງໝົດ, ບໍ່ວ່າສະໄໝໃດທີ່ນັບຖືພະເຈົ້າ ຫຼື ບໍ່ນັບຖືພະເຈົ້າກໍຕາມ. ລະບົບການປົກຄອງຂອງປະເທດອິນເດຍມີຜົນຕໍ່ການປູກຝັງທາງດ້ານຈັນຍາບັນ. ປະເທດອິນເດຍມີການປົກຄອງແມ່ນເປັນລັດຖະສະພາ ແລະ ລະບອບປະຊາທິປະໄຕ, ແບ່ງລັດເປັນ 29 ລັດ ແລະ ອີກເຈັດເຂດເປັນດິນແດນສະຫະພາບ. ບົດບາດຂອງລັດຖະບານທີ່ມີຜົນຕໍ່ການປູກຝັງຈິດສຳນຶກປະເທດອິນເດຍ, ພວກເຂົາມີຄວາມພະຍາຍາມຈະຫຼຸດຜ່ອນຄວາມທຸກຍາກ, ຫຼຸດຜ່ອນທາງດ້ານຄວາມແຕກຕ່າງຂອງຊົນຊັ້ນ, ເຮັດໃຫ້ປະຊາຊົນມີຄວາມເທົ່າທຽມກັນ, ສອນໃຫ້ປະຊາຊົນເຊື່ອໝັ້ນໃນສິນລະທຳ ແລະ ຈັນຍາບັນ. ດັ່ງທີ່ໄດ້ກ່າວໄປແລ້ວວ່າປະທານປະເທດ ລາມາ ໂກວິນ ເປັນນັກການເມືອງຈາກຊົນຊັ້ນຈັນທານ, ມີຜົນຕໍ່ການປູກຝັງຈິດສຳນຶກຈັນຍາບັນອັນໃໝ່ ທີ່ຈະກໍ່ໃຫ້ເກີດການປ່ຽນແປງທາງດ້ານຊົນຊັ້ນ, ເຮັດໃຫ້ຊາວອິນເດຍຊົນຊັ້ນລຸ່ມເຊື່ອໝັ້ນໃນຄວາມຖືກຕ້ອງ, ຄວາມຮູ້, ຄວາມສາມາດ ຫຼາຍກວ່າການມີຊົນຊັ້ນ. ບົດບາດຂອງສະຖາບັນຄອບຄົວປະເທດອິນເດຍເປັນສະຖາບັນທີ່ໃຫຍ່ທີ່ສຸດ ທີ່ເຂັ້ມແຂງອີກປະເທດໜຶ່ງກໍວ່າໄດ້. ລັກສະນະເປັນຄອບຄົວທີ່ໃຫຍ່ ເຊິ່ງຈະແບ່ງອອກເປັນສີ່ລຸ້ນ ຄື ປູ່ຍ່າຕາຍາຍ, ພໍ່ແມ່ລູກຫຼານຈະຢູ່ບ້ານຮ່ວມກັນ, ເຊິ່ງຜູ້ອາວຸໂສທີ່ສຸດຂອງຝ່າຍຊາຍຈະເປັນຫົວໜ້າຄອບຄົວ, ເຊິ່ງທຸກຄອບຄົວຈະມີການສອນ ປູກຈິດສຳນຶກດ້ານການປະຕິບັດສິນລະທຳ, ຄຸນນະທຳ, ຈັນຍາບັນ, ດ້ານວັນນະທີ່ກ່ຽວກັບຕົນເອງ. ຕໍ່ມາຈະມາເວົ້າເຖິງບົດບາດການສຶກສາຂອງປະເທດອິນເດຍ. ປະເທດອິນເດຍມີລະບົບການສຶກສາທີ່ສູງ ແລະ ເປັນທີ່ຍອມຮັບຂອງຄົນທົ່ວໂລກ, ເຊິ່ງຈະໂດດເດັ່ນທາງດ້ານເຕັກໂນໂລຊີ, ທາງດ້ານຄອມພິວເຕີ, ເຊິ່ງວ່າສາກົນຕ່າງກໍໃຫ້ການຍອມຮັບ. ແຕ່ວ່າປະເທດອິນເດຍ ຈັນຍາບັນຂອງເຂົາເຈົ້າຍັງຕ່ຳຢູ່, ເຊິ່ງມັນຈະສະແດງໃຫ້ເຫັນຄືໃນປະເທດອິນເດຍນີ້ຍັງມີການໃຊ້ຂອງປອມຢູ່. ຄືເວລາທີ່ເຮົາຂີ່ລົດໄປຕາມທາງ, ເຮົາຈະສັງເກດເຫັນໄດ້ວ່າຈະມີການຂາຍແຜ່ນຊີດີປອມເຕັມເລີຍ. ແຕ່ຢ່າງໃດກໍຕາມ, ສະຖາບັນການສຶກສາຂອງອິນເດຍກໍພະຍາຍາມແກ້ໄຂ ແລະ ປູກຝັງຈິດສຳນຶກໃຫ້ຄົນໃນປະເທດຄຽງຄູ່ກັບຄຸນນະພາບມາດຕະຖານການສອນທີ່ໄດ້ຮັບການຍອມຮັບຂອງຄົນທົ່ວໂລກ. ອິນເດຍມີຢູ່ຫ້າຂັ້ນຕອນ, ແຕ່ລະຂັ້ນຕອນຕ່າງເຮັດໜ້າທີ່ຢ່າງເຕັມທີ່ ແລະ ລະດັບການສຶກສາຂອງອິນເດຍກໍມີຫ້າຂັ້ນຕອນດັ່ງນີ້, ມີລະດັບອະນຸບານສຶກສາ, ປະຖົມ, ມັດທະຍົມ, ອາຊີວະສຶກສາ ແລະ ອຸດົມສຶກສາ. ເຈົ້າເນາະ, ສຳລັບຂໍ້ຕໍ່ມາກໍຄືບົດບາດຂອງສື່ມວນຊົນ. ສື່ມວນຊົນອິນເດຍນີ້ແມ່ນຖືໄດ້ວ່າມີບົດບາດທາງດ້ານຈັນຍາບັນຫຼາຍ, ເນື່ອງຈາກນັກຂ່າວອິນເດຍນີ້ແມ່ນປະກອບອາຊີບດ້ວຍໃຈສະເໝີ. ເຫັນໄດ້ຈາກການທີ່ນັກຂ່າວຫຼາຍໆຄົນກໍພ້ອມປະຕິບັດການລາຍງານຂ່າວຂອງປະທານປະເທດຕົນເອງເວລາຕ້ອງອອກໄປເຮັດວຽກຕ່າງປະເທດ, ການສະເໜີຂ່າວກ່ຽວກັບການເມືອງ ຫຼື ຄວາມເຫັນທີ່ບໍ່ລຳອຽງ. ແລະ ນອກຈາກນີ້ເນາະ, ຍັງມີນັກຂ່າວຈາກສຳນັກ IBC 24 ຊື່ນາງ ສຸພຣີ ຄາອູ ທີ່ໄດ້ຮັບການຍ້ອງຍໍຈາກຫຼາຍຄົນໃນການປະຕິບັດໜ້າທີ່, ເນື່ອງຈາກລາວນີ້ມີການປະຕິບັດໜ້າທີ່ດ້ວຍຄວາມມີຈັນຍາບັນຂອງນັກຂ່າວທີ່ດີ. ລາວຈະຕ້ອງປະຕິບັດການລາຍງານຂ່າວກ່ຽວກັບສາມີຂອງຕົນເອງທີ່ເກີດອຸບັດຕິເຫດດ້ວຍໂຕຂອງລາວເອງ. ດ້ວຍຈັນຍາບັນຂອງຄວາມເປັນນັກຂ່າວທີ່ດີ, ຈຶ່ງໄດ້ມີສື່ມວນຊົນຈາກຕ່າງປະເທດຫຼາຍໆຄົນໃຫ້ຄຳຍ້ອງຍໍວ່າ ປະເທດອິນເດຍມີຈິດສຳນຶກທາງດ້ານຈັນຍາບັນທີ່ດີ. ໃນເມື່ອກ່ອນ, ປະຊາຊົນອິນເດຍທີ່ອາໄສຢູ່ຕາມລ່ອງແມ່ນ້ຳ ຫຼື ຕາມແຄມທະເລ, ພວກເຂົາໄດ້ຖິ້ມຂີ້ເຫຍື້ອ ແລະ ສິ່ງເສດເຫຼືອຕ່າງໆລົງໃນແມ່ນ້ຳເປັນຈຳນວນຫຼວງຫຼາຍ, ເຮັດໃຫ້ແມ່ນ້ຳນັ້ນເປິເປື້ອນ, ເຮັດໃຫ້ສັດນ້ຳນານາຊະນິດກໍເລີ່ມເກີດການສູນພັນ. ເມື່ອເບິ່ງເຫັນສະພາບແນວນັ້ນແລ້ວ, ປະຊາຊົນອິນເດຍໄດ້ຮ່ວມກັນເລີ່ມຈາກຈຸດນ້ອຍໆ ຄືເລີ່ມຈາກຄົນໃນຄອບຄົວ, ຄົນໃນຊຸມຊົນ, ພວກເຂົາເລີ່ມມີການແຍກຂີ້ເຫຍື້ອ ແລະ ບໍ່ຖິ້ມຂີ້ເຫຍື້ອ ຫຼື ສິ່ງຕ່າງໆລົງໃນແມ່ນ້ຳອີກ. ພວກເຂົາໄດ້ຮ່ວມກັນປະຕິບັດແບບນີ້ເລື້ອຍໆມາ, ແລ້ວສຸດທ້າຍ ແມ່ນ້ຳຂອງພວກເຂົາກໍເລີ່ມກັບມາມີສະພາບທີ່ສວຍງາມ ແລະ ສັດນ້ຳນານາຊະນິດກໍເລີ່ມກັບມາ. ສຳລັບສະພາບພູມສາດທີ່ມີຜົນຕໍ່ຈັນຍາບັນຂອງປະເທດອິນເດຍ, ອິນເດຍເອງມີຫຼາກຫຼາຍລັກສະນະພູມສັນຖານ. ເຂດພາກເໜືອ ແລະ ເຂດພາກໃຕ້ແມ່ນຖືກແບ່ງແຍກອອກຈາກກັນເປັນພູພຽງເດຄານ. ດ້ວຍເຫດນັ້ນ, ທັງສອງຂົງເຂດຈຶ່ງແຕກຕ່າງກັນທາງດ້ານພູມສັນຖານ, ຊັບພະຍາກອນທຳມະຊາດ, ອາຊີບ ແລະ ອາລິຍະທຳ. ສຳລັບພາກເໜືອຂອງອິນເດຍເອງຈະມີພູຫິມາໄລທີ່ມີອາກາດເຢັນ ແລະ ສູງຊັນ, ເຊິ່ງມັນກັ້ນບໍ່ໃຫ້ອິນເດຍຕິດກັບດິນແດນອື່ນໆໄດ້ງ່າຍ. ເຖິງຢ່າງໃດກໍຕາມ, ມັນຍັງມີຊ່ອງແຄບທາງທິດຕາເວັນຕົກສຽງເໜືອທີ່ຕິດກັບດິນແດນອື່ນໆ ເຊັ່ນ ເປີເຊຍ, ເກຣັກ ແລະ ໂຣມັນ. ດັ່ງນັ້ນ, ທາງພາກເໜືອຂອງອິນເດຍຈຶ່ງໄດ້ຮັບການປະສົມປະສານທາງດ້ານອາລິຍະທຳທີ່ເຂົ້າມາຈາກຊ່ອງແຄບນັ້ນ ແລະ ມັນກໍເປັນສາເຫດທີ່ເຮັດໃຫ້ເກີດມີການຕິດຕໍ່ຄ້າຂາຍ, ການຮຸກຮານຂອງຊາດອື່ນໆ ເຊັ່ນ ຊາວອາຣາຍັນ ແລະ ມຸສລິມ. ສຳລັບທາງທິດຕາເວັນຕົກ ແລະ ທິດຕາເວັນອອກ ຈະເປັນເຂດທີ່ມີແມ່ນ້ຳໄຫຼຜ່ານ, ໂດຍສະເພາະແມ່ນແມ່ນ້ຳສິນທຸ, ແມ່ນ້ຳຄົງຄາ ແລະ ສາຂາຂອງແມ່ນ້ຳທັງສອງທີ່ມີຄວາມອຸດົມສົມບູນ. ສະນັ້ນແລ້ວ, ແມ່ນ້ຳຄົງຄາຈຶ່ງປຽບດັ່ງເສັ້ນເລືອດທີ່ຫຼໍ່ລ້ຽງຄົນອິນເດຍ ແລະ ເປັນບໍ່ເກີດຂອງສາສະໜາ, ຄວາມເຊື່ອ ແລະ ພິທີກຳຕ່າງໆໃນອາລິຍະທຳຂອງອິນເດຍ. ສຳລັບຄວາມອຸດົມສົມບູນໃນເຂດນີ້ແມ່ນເຮັດໃຫ້ຄົນຕ່າງປະເທດພະຍາຍາມຮຸກຮານ ແລະ ຍຶດຄອງອິນເດຍມາຕະຫຼອດ. ສຳລັບພາກໃຕ້ແມ່ນເປັນເຂດທີ່ບໍ່ສາມາດສື່ສານກັບພາກເໜືອເພາະຖືກແບ່ງແຍກອອກຈາກກັນ, ແຕ່ມັນສາມາດສື່ສານກັບດິນແດນອື່ນໆນອກປະເທດໄດ້ຜ່ານທາງຊ່ອງແຄບນັ້ນ ທີ່ມີຄວາມຍາວຂະໜານກັບແຄມຝັ່ງຂອງມະຫາສະໝຸດອິນເດຍ. ປະຊາຊົນໃນເຂດນີ້ມີການຕິດຕໍ່ຄ້າຂາຍ ແລະ ແລກປ່ຽນວັດທະນະທຳກັບດິນແດນອື່ນໆ ເຊັ່ນ ອີຢິບ, ເມໂຊໂປຕາມີ ແລະ ດິນແດນໃນເຂດອາຊີຕາເວັນອອກສຽງໃຕ້. ອາລິຍະທຳຂອງຄົນອິນເດຍໃນພາກໃຕ້ຈຶ່ງມີເອກະລັກແຕກຕ່າງຈາກຄົນອິນເດຍໃນພາກເໜືອ. ສຳລັບອິນເດຍຈະມີພູມອາກາດແຫ້ງແລ້ງເພາະຝົນຕົກໜ້ອຍສະເລ່ຍປີລະ 4 ເດືອນ ແລະ ມີອາກາດຮ້ອນຈັດ. ປີໃດຝົນຕົກໜ້ອຍກວ່າປົກກະຕິກໍຈະບໍ່ໄດ້ຮັບຜົນຫຍັງຈາກການປູກຝັງ ແລະ ເກີດຄວາມອົດຢາກ. ແຕ່ໃນທາງກົງກັນຂ້າມ, ປີໃດທີ່ມີຝົນຕົກຫຼາຍເກີນໄປກໍຈະເກີດອຸທົກກະໄພ. ສະນັ້ນແລ້ວສະພາບອາກາດຈຶ່ງມີອິດທິພົນຕໍ່ການດຳລົງຊີວິດ ແລະ ຄວາມເຊື່ອຂອງຄົນອິນເດຍ, ເຊິ່ງພວກເຂົາຕ້ອງໄດ້ເພິ່ງພາທຳມະຊາດ ເຊັ່ນ ການບູຊາແມ່ນ້ຳຄົງຄາໃຫ້ເປັນແມ່ນ້ຳສັກສິດ ທີ່ນຳເອົາຄວາມຊຸ່ມຊື່ນ ແລະ ຄວາມອຸດົມສົມບູນມາໃຫ້ພວກເຂົາ. ນອກຈາກນີ້, ລັກສະນະຂອງພູມອາກາດໃນອິນເດຍຍັງເຮັດໃຫ້ພວກເຂົາມີອິດທິພົນໃນການຕໍ່ສູ້ກັບຄວາມທຸກຍາກລຳບາກດ້ວຍວິທີການຕ່າງໆ, ພ້ອມທັງຍອມຮັບໃນຊະຕາກຳທີ່ພວກເຂົາບໍ່ອາດຫຼີກລ່ຽງໄດ້. ໂດຍເນາະ ສຸດທ້າຍແລ້ວເຮົາກໍຈະມາເວົ້າກັນກັບປະຫວັດສາດ ແລະ ກະປະສົບການບົດຮຽນທີ່ມີຜົນຕໍ່ການປູກຝັງຈິດສຳນຶກຂອງປະເທດອິນເດຍ. ປະເທດອິນເດຍນີ້ຖືໄດ້ວ່າເປັນປະເທດທີ່ມີປະຫວັດສາດ, ມີອາລິຍະທຳອັນຍາວນານເລີຍ, ເລີ່ມຕັ້ງແຕ່ການເປັນກຸ່ມອາລິຍະທຳລຸ່ມແມ່ນ້ຳສິນທຸເນາະ ທີ່ເຂົາເຈົ້າໄດ້ມີການປຸກເຮືອນໂດຍໃຊ້ອິດໃຊ້ປູນຕ່າງໆເຂົ້າມາ, ເຊິ່ງເຂົາເຈົ້າຖືໄດ້ວ່າມີການວາງຜັງແຜນເມືອງທີ່ດີ, ມີຊົນລະປະທານທີ່ດີ. ແຕ່ເມື່ອມີການຮຸກຮານຈາກຊາວອິນໂດ ຫຼື ຊາວອາຣາຍັນເນາະ ກໍເຮັດໃຫ້ອາລິຍະທຳມີການປະສົມປະສານທາງດ້ານອາລິຍະທຳ ກໍ່ໃຫ້ເກີດເປັນອາລິຍະທຳໃໝ່ຂຶ້ນມາ ຊື່ວ່າຍຸກຂອງພະເວດ. ຍຸກດັ່ງກ່າວກໍ່ໃຫ້ເກີດການປ່ຽນແປງຕ່າງໆ ທາງດ້ານສາສະໜາ, ພາສາປາກເວົ້າ ແລະ ກະການດຳລົງຊີວິດ. ແລະ ກະນອກຈາກນີ້ເນາະ ອິນເດຍຍັງມີການທີ່ໄດ້ຮັບອິດທິພົນຈາກໂປຣຕຸເກດ, ກໍຄືເມື່ອໂປຣຕຸເກດເຂົ້າມາໃນການປົກຄອງເນາະ ເຮັດໃຫ້ອິນເດຍນີ້ມີການທີ່ໄດ້ຮັບອິດທິພົນທາງດ້ານພາສາປາກເວົ້າ, ມີຕຶກອາຄານແບບຊາວຕາເວັນຕົກເຂົ້າມາຢູ່ໃນປະເທດ ແລະ ເຮັດໃຫ້ພາສາຕົວອັກສອນຂອງອິນເດຍນີ້ມີການປະສົມປະສານລະຫວ່າງໂປຣຕຸເກດ ແລະ ອິນເດຍອີກດ້ວຍ. ສຸດທ້າຍ ອິນເດຍກໍຍັງໄດ້ຮັບອິດທິພົນມາຈາກອັງກິດເຊັ່ນດຽວກັນເນາະ, ເມື່ອອັງກິດເຂົ້າມາປົກຄຸມ ປົກຄອງຢູ່ໃນປະເທດອິນເດຍ, ເຮັດໃຫ້ອັງກິດນີ້ນຳເອົາໂຮງຮຽນ ມະຫາວິທະຍາໄລຕ່າງໆ ເຂົ້າມາສິດສອນພາສາອັງກິດ, ເຮັດໃຫ້ປະເທດອິນເດຍນີ້ໄດ້ຮັບອິດທິພົນໃນການນຳໃຊ້ພາສາອັງກິດມາຕັ້ງແຕ່ຕອນນັ້ນເລີຍ. ແລະ ສຸດທ້າຍກໍຄືອັງກິດນີ້ຍັງເຮັດໃຫ້ປະເທດອິນເດຍນີ້ຫຼຸດຜ່ອນທາງດ້ານພິທີກຳຕ່າງໆທີ່ຮຸນແຮງ, ສອນໃຫ້ຊາວອິນເດຍນີ້ຮູ້ຈັກຮັກຊາດ, ຮັກຊີວິດຂອງຕົນເອງ. ສຸດທ້າຍ ອິນເດຍກໍຍັງໄດ້ຮັບອິດທິພົນມາຈາກອັງກິດເຊັ່ນດຽວກັນເນາະ, ເມື່ອອັງກິດເຂົ້າມາປົກຄຸມ ປົກຄອງຢູ່ໃນປະເທດອິນເດຍ, ເຮັດໃຫ້ອັງກິດນີ້ນຳເອົາໂຮງຮຽນ ມະຫາວິທະຍາໄລຕ່າງໆ ເຂົ້າມາສິດສອນພາສາອັງກິດ, ເຮັດໃຫ້ປະເທດອິນເດຍນີ້ໄດ້ຮັບອິດທິພົນໃນການນຳໃຊ້ພາສາອັງກິດມາຕັ້ງແຕ່ຕອນນັ້ນເລີຍ. ແລະ ສຸດທ້າຍກໍຄືອັງກິດນີ້ຍັງເຮັດໃຫ້ປະເທດອິນເດຍນີ້ຫຼຸດຜ່ອນທາງດ້ານພິທີກຳຕ່າງໆທີ່ຮຸນແຮງ, ສອນໃຫ້ຊາວອິນເດຍນີ້ຮູ້ຈັກຮັກຊາດ, ຮັກຊີວິດຂອງຕົນເອງ. ບໍ່ເຮັດພິທີກຳທີ່ຮຸນແຮງ ເຊັ່ນຕົວຢ່າງ ຊາວອັງກິດຍົກເລີກປະເທດອິນເດຍໃຫ້ນຳໃຊ້ພິທີກຳໃນການຂ້າຕົວຕາຍຂອງຜູ້ຍິງເມື່ອສາມີຂອງຕົນເອງນີ້ເສຍຊີວິດແລ້ວ. ເຈົ້າເນາະ, ຄລິບວິດີໂອຂອງເຮົາກໍໄດ້ສິ້ນສຸດລົງແລ້ວ. ໂດຍ ຂອບໃຈສຳລັບການຕິດຕາມຮັບຊົມເນາະ. ຖ້າມີບ່ອນໃດຜິດພາດ ຫຼືວ່າຢາກໃຫ້ພວກເຮົາເພີ່ມເຕີມຈຸດໃດຕື່ມ ແມ່ນສາມາດຄອມເມັນກ້ອງວິດີໂອໄດ້ເລີຍ. ເຈົ້າເນາະ, ຖ້າມັກກໍກົດໄລ້, ຖືກໃຈກໍກົດແຊ, ແຕ່ມາຮອດນີ້ກໍຕ້ອງຂໍກ່າວຄຳວ່າ ຂໍຂອບໃຈ. ບາຍບາຍ.